ອັນທີ່ມາຫາບ່າວຕຽງນີ້ ມີວຽກມີສັງໃຫ້ລູກຫຼານຮັບໃຊ້ນີ້? ອໍ ຈຸດປະສົງຢາກໄດ້ເມຍແຫຼະ ໄປຫາເມຍແລ້ວ. ໂອ້ ໄປຫາເມຍໄດ໋ ມີເປົາແລ້ວກໍເອົາ ໂອ້ ບໍ່ມີເປົາແລ້ວກໍຢ່າ. ອັນທີ່ມາຫານີ້ເນາະ ຢາກໄດ້ເມຍເນາະພໍ່ເຖົ້າເນາະ ຢາກໄດ້ເມຍ ຢູ່ຜູ້ດຽວ ຢູ່ມາເຫິງແລ້ວບໍ? ຢູ່ຜູ້ດຽວ ເອົາແນວນັ້ນໄດ໋ ບໍ່ປະໄດ໋. ແນມວ່າມອຍໃນພິດລົ້ມແຫຼວ ແມ່ຍິງຫັ້ນນະ. ເອົາຜົວໃຫ້ຜົວ ໃຫ້ເຄົາລົບນັບຖືຜົວນັ້ນ. ເຫັນເຮົາເຖົ້າແກ່ແລ້ວ ຢ່າເຮັດໃນເຮັດໂລເລ ຄືເຮົາປະນີ້ບໍ່ໄດ້ ບໍ່ໄດ້ເນາະ. ສະບາຍດີເນາະທ່ານຜູ້ຊົມ ພົບກັບບ່າວຕຽງຄຳນາກາຍອີກ. ມື້ນີ້ກະເປັນມື້ໜຶ່ງທີ່ມີເລື່ອງເລົ່າດີໆ ມາໃຫ້ພີ່ໃຫ້ນ້ອງໄດ້ຮັບຮູ້ ໄດ້ເບິ່ງໄດ້ຊົມນຳກັນເນາະ. ກະຄືມື້ນີ້ນີ້ມີໜຸ່ມໄວປະມານ 60 ກວ່າພີ່ນ້ອງ ທີ່ຕິດຕໍ່ມາບ່າວຕຽງຄຳວ່າຢາກໄດ້ເມຍວ່າຊັ້ນ. ໂອ້ຍ ຢູ່ໂສດມາຫຼາຍປີແລ້ວເຫງົາ ເພິ່ນວ່າ. ບ່າວຕຽງຄຳກໍເລີຍຕ້ອງເດີນທາງໄປຫາເພິ່ນ ເພາະວ່າຈະໄດ້ປົດທຸກເພິ່ນເນາະ. ເພິ່ນກໍໜ້າຈະເປັນທຸກມາຫຼາຍປີລະ ທີ່ບໍ່ມີຄູ່ມີຄີງໄປຄອຍຢູ່ດູແລເຊິ່ງກັນແລະກັນເນາະ. ຄົນເຮົາມັນກະຢູ່ຄົນດຽວມັນກະເຫງົາ ກະຕ້ອງມີຄູ່ມີອີ່ຫຍັງແດ່. ແລ້ວກະມີຜູ້ສາວ ເພິ່ນເປັນສາວແມ່ຮ້າງສອງຄົນ ກະຕິດຕໍ່ມາບ່າວຕຽງຄຳຄືກັນນະວ່າ ໂອ້ຍ ບ່າວຕຽງ ວ່າຢາກໄດ້ຜົວວ່າຊັ້ນ. ໂອ້ຍ ຈັກຊິເຮັດຈັ່ງໃດເນາະ ເຮົາກໍໄດ້ເປັນສະພານບຸນມາກໍຫຼາຍຄັ້ງແລ້ວ ມື້ນີ້ກໍອາດຈະເປັນສະພານຮັກໃຫ້ກັບເພິ່ນເນາະ. ເຊິ່ງເລື່ອງລາວຈະເປັນແນວໃດ ເພິ່ນຊິເປັນໃຜ ຊື່ສຽງລຽງນາມຈັ່ງໃດ ດຽວເຮົາໄປຕິດຕາມນຳກັນພີ່ນ້ອງ. ຮະ 26 ພຸ້ນເດີ ພຸ້ນນີ້ເດ້. 26 ພຸ້ນ. ໄປຊື້ເງິນນະ. ໂອ້ ພີ່ນ້ອງເອີຍ ມື້ນີ້ວ່າຊິມາຮັບໜຸ່ມລາວ ໜຸ່ມວຽງຫຼວງ ຊິນັດໄປດູໂຕຜູ້ສາວບ້ານເມືອງ ໜຸ່ມວຽງຫຼວງກັບສາວບ້ານເມືອງ. ຝົນພັດນ້ຳລົງມາ ຊິເປັນໃຈຢູ່ບໍ່ ແນວນີ້ຊິໄປໄດ້ຢູ່ບໍ່ນໍ? ຕອນນີ້ມາຮັບເພິ່ນໜ້ອຍໜຶ່ງ ເພິ່ນປີນພູປີນຜາມາ ບໍ່ແມ່ນທຳມະດາເດ້ພີ່ນ້ອງ ບໍ່ໄກໆນີ້ກໍ ແຊັດມານີ້ແຫຼະ ໃຫ້ໄປລົມດຽວ ພຸ້ນນະ ລົງພຸ້ນນະ. ໂອ້ ບຸດໜຶ່ງ ບຸດໜຶ່ງ ຈັກໜ້ອຍກ່ອນ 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 ຖ່າຍເງິນກ່ອນ. ເອົາ ຕາຍບາດນີ້ ເອົາ ມາເລີຍ ມາ ມາ ຂຶ້ນໄວ ຂຶ້ນໄວ. ໂອ້ຍ ພໍ່ໜຸ່ມເຮົານີ້ ໂອ້ຍ ນີ້ມາແລ້ວ ມາແລ້ວ ສະບາຍດີ. ເຈົ້າ. ໂອ້ ເຈົ້າເຂົ້ານອນເຮືອນອີ່ພໍ່ມື້ນີ້ຫາ ເຈົ້ານອນເຮືອນອີ່ພໍ່ເດີ ໃຫ້ມັນເຂົ້າໄປສົ່ງ. ນີ້ ເຮັດນອນນັ້ນ ເຈົ້າ ຄືໜູ ຮະ ບໍ່ໄດ້ຫົວພູໄດ້ ຢູ່ນີ້ແຫຼະ ຍົມມະລາດນີ້ໄດ໋ ຍົມມະລາດ. ນັ່ງມາໄກບໍ່ນີ້ ມາໄກບໍ່ນີ້ພໍ່? ໂອ້ ໄກເລີຍ. ຈັກຫຼັກ? ຍ່າງ 24 ຫຼັກບໍ່ໄດ້ຍ່າງມາ ຍ່າງມາ. ຍ່າງມາ ຍ່າງມາ. ປາດ ຕົວໃຈເລີຍ ໃຈເອົາອີ່ຫຼີ ຍ່າງມາພີ່ນ້ອງ ຍ່າງມາ. ມາລະຍ່າງ. ໂອ້ ຍ່າງມາ. ເອົາ ຍ່າງມາ 24 ຫຼັກ. ຍົມມະລາດນີ້ແຫຼະ ບໍ່ໄດ້ຂຶ້ນພູ ຍົມມະລາດ ຍົມມະລາດ. ພໍ່ ແນະນຳຕົວເອງກ່ອນ ພໍ່ຊື່ແນວໃດ? ຮະ? ຊື່ແນວໃດ? ແກ້ວຕາ. ພໍ່ແກ້ວຕາ ອອກຊື່ໄດ້ຢູ່ຕິ? ໄດ້. ດຽວເຮົາໄປນັ່ງລົມດຽວກັນເນາະ ກ່ອນຊິໄປເນາະ. ໂອເຄ ໂອເຄ ໄປ ນັ່ງລົມດຽວກັນ ໄປນັ່ງລົມດຽວກ່ອນພີ່ນ້ອງ. ຮອດບ້ານມ່ວງໄຂ່ລະ. ໂອ້ ຂ້ອຍບອກເຈົ້າຢູ່ ຂ້ອຍບອກເຈົ້າຢູ່. ລົງແລ້ວບໍ່ລົງ ເວົ້າຄຳນັ້ນເລີຍ ບໍ່ລົງ ວ່າບໍ່ລົງ. ເອົາ ເວົ້າ ຂຶ້ນ ບໍ່ໄດ້ຂຶ້ນ. ຜູ້ສາວຢູ່ນີ້ນະ ຢູ່ມາລາດນີ້. ນີ້ ໃຫ້ເພິ່ນນອນເຮືອນພໍ່ເຈົ້າ. ດຽວເບິ່ງຜູ້ສາວຍົມມະລາດກ່ອນ ຄັນບໍ່ຖືກໃຈຈັ່ງໄປຜູ້ສາວຫົວພູເນາະ. ຊິພາໄປເບິ່ງສາວຫົວພູຕື່ມ. ມາດູໂຕເນາະ. ໂອ້ຍ ໄປເບິ່ງກ່ອນນະ ບໍ່ຟ້າວເວົ້າເລື່ອງເອົານະ. ມັນຖືກໃຈໃສ່ແໜ້ນປົງໃສ່ກັນກ່ອນຈັ່ງເອົາ ແມ່ນບໍ່ພໍ່ເຖົ້າ? ເມືອເຮືອນຄ່ອຍອາບນ້ຳນຸ່ງເຄື່ອງ ເຮັດເນັບໆຊະກ່ອນ. ເນັບນອກເນັບໃນ ແຕ່ງໂຕຫວີຜົມເປີ້ຍ ໂອ້ຍ ໄປພາບແລກເຂົາຕ້ອງປະທັບໃຈເຮົານະ ວ່າຊັ້ນຊະ. ພໍ່ເຖົ້າ ປົກກະຕິນີ້ຕ້ອງໃສ່ແຂ້ວທອງນຳພໍ່ເຖົ້າ. ໄດ້ພາບພໍ່ ໂອ້ຍ ປ້າຕາຍແຂ້ວທອງ. ເອົາ ພີ່ນ້ອງ ບາດນີ້ດຽວທາງເຮົາກະ ດຽວຊິມາທຳຄວາມຮູ້ຈັກກັບອັນອ້າຍແກ້ວກ່ອນເນາະ. ຮ້ອງອ້າຍໄດ໋ ບໍ່ ຊິໄປເບິ່ງຜູ້ສາວ ບໍ່ຊິຮ້ອງພໍ່ເຖົ້າບໍ່ໄດ້ ບໍ່ຄື ຕ້ອງອ້າຍແກ້ວ. ຂໍອະນຸຍາດໄດ້ເດີພໍ່ເຖົ້າເດີ. ຮ້ອງອ້າຍແກ້ວ. ແກ້ວຫຍັງເກາະ? ແກ້ວຕາ. ແກ້ວຕາເນາະ ອ້າຍແກ້ວຕາ. ແກ້ວຕາຂອງນ້ອງເນາະ ສະພັງທອງ. ແກ້ວຕາອາດສະພັງທອງເນາະ. ນຳ. ໂອ້ ເອົາ ແລ້ວຈັ່ງໄປລົມກັນຢູ່ພຸ້ນແຫຼະ. ດຽວເຮົາໄປລົມກັນ ທຳຄວາມຮູ້ຈັກກັນກ່ອນ. ຮູ້ຈັກລຶ້ງເຄີຍກັນກ່ອນເນາະພວກເຮົາເນາະ. ຈັ່ງພາໄປ. ໄດ້ເຫັນແທ້ຜູ້ສາວ ໄດ້ເຫັນນະຜູ້ສາວ. ຝົນຕົກ ຝົນ ພໍ່ເຖົ້າ ຝົນກະແຂ້ງ ແຂ້ງກະລອຍແມ່ນບໍ່? ເຮັດແນວໃດຊັ້ນເນາະ ໃຈບໍ່ສົງແລ້ວແມ່ນບໍ່? ບໍ່ສົງແລ້ວ ແນວນັ້ນແຫຼະ. ພູເຂົາກະປີນໄຕ່ເພິ່ນວ່າເນາະ. ແມ່ນ. ຍ່າງມາວ່າຕິ? ຍ່າງແຫຼະ ແຕ່ບ້ານພຸ້ນອອກມາຮອດພີ້ ຮອດບ້ານນາ. ຍ່າງອອກມາຈັກກິໂລ? ໂອ້ 40 ປາຍພຸ້ນເດ້. 40 ປາຍຫຼັກ. ໂອ້ ບໍ່ແມ່ນເຈົ້າອອກມາແຕ່ເຊົ້າພຸ້ນເນາະ? ໂອ້ ແຕ່ 3 ໂມງ. 3 ໂມງເຊົ້າ. 3 ໂມງເຊົ້າແລ້ວ. ໃຈເອົາອີ່ຫຼີ ໃຈສູ້ອີ່ຫຼີ. ແບບຊີ້ນີ້ຕ້ອງອັນ ຕ້ອງດັນໃຫ້ສຸດໃຈເລີຍພີ່ນ້ອງເອີຍ. ເກືອບ 10 ປາຍຊົ່ວໂມງເນາະ. ອໍ ລາວກໍເຕັມທີ່ໄດ້ ຍ່າງອອກມາໄດ້ ເພື່ອຊິມາເບິ່ງຜູ້ສາວ. ເພາະວ່າເພິ່ນເວົ້າວ່າ ວິກເວົ້າວ່າໃຫ້ລົງມາເດີ ຈັ່ງ ອອກແມ່ນບໍ່? ເວົ້າດຽວກັບຜູ້ສາວຮູ້ແລ້ວວ່າ. ອອກແມ່ນບໍ່? ອອກ. ໂອ້ ປາດໂທ້ ຂາດແມ່ຍິງບໍ່ໄດ້ເອົາ. ຄັນບອກໃຫ້ຍ່າງຂຶ້ນຮອດຫົວພູນີ້ກໍຊິຍ່າງໄດ້ນີ້ເນາະ. ຍ່າງແລ້ວ. ປາດ ເອົາຜູ້ດຽວ ເອົາຍ່າງຜູ້ດຽວຊັ້ນນະ. ຝົນຕົກມື້ນີ້ ແນວນີ້ຊິເຮົາບໍ່ໄປ ມື້ນີ້ເຮົານອນບ້ານຕາດນະ. ນອນບ້ານຕາດກ່ອນເນາະ. ມື້ໃໝ່ ຮຸ່ງແຈ້ງ ຝົນບໍ່ຕົກລະໄປ. ໄປ ຍ່າງອີກແມ່ນບໍ່? ຍ່າງອີກ. ໂອ້ ໃຈເອົາອີ່ຫຼີ. ຍາມແລງນີ້ໄປ ຂີ່ລົດສອງແຖວມາ. ຍາມນີ້ບໍ່ມີລົດເນາະ. ກໍມີລົດຈັກໄປໄດ້. ໂອ້ ເອົາ ດຽວໄປທຳຄວາມຮູ້ຈັກເພິ່ນຢູ່ເຮືອນຫົວໜ້າເຮັບເລີຍພີ່ນ້ອງ. ສະບາຍດີພໍ່ເຖົ້າ. ເຈົ້າ ສະບາຍດີ. ໂອ້ ຊື່ແນວໃດ? ຊື່ສຽງລຽງນາມແນວໃດອັນນີ້? ຊື່ອັນນ່າ ແກ້ວຕາ ອາດສະພັງທອງ. ໂອ້ ຖາມກ່ອນ ອາຍຸຈັກປີແລ້ວພໍ່ເຖົ້າ? ອາຍຸ 64 ປີ. ໂອ້ ອັນທີ່ມາຫາບ່າວຕຽງນີ້ ມີວຽກພິສັງໃຫ້ລູກຫຼານຮັບໃຊ້ນີ້? ອໍ ຈຸດປະສົງຢາກໄດ້ເມຍແຫຼະ ໄປຫາເມຍແລ້ວ. ໂອ້ ໄປຫາເມຍເດ້ ມີຜົວແລ້ວກໍເອົາ ໂອ້ ບໍ່ມີຜົວແລ້ວກໍຢ່າ. ອັນທີ່ມາຫານີ້ເນາະ ຢາກໄດ້ເມຍເນາະພໍ່ເຖົ້າເນາະ. ຢາກໄດ້ເມຍ ຢູ່ຜູ້ດຽວ. ຢູ່ມາເຫິງແລ້ວບໍ? ຢູ່ຜູ້ດຽວ ຕັ້ງແຕ່ເດືອນ 4. ເດືອນ 4 ປີນີ້? ປີນີ້. ເອົ້າ ເມຍນັ້ນໄປເສີຍຊະ? ເມຍເພິ່ນເມືອແລ້ວ ເພິ່ນຢ່າຢູ່ນຳເຮົາແລ້ວ. ໂອ້ ເພິ່ນບໍ່ຢາກຢູ່ນຳເຮົາ. ເພິ່ນເຮັດພຸ້ນ ຢູ່ລາວຫົກມະຫາໄຊພຸ້ນ. ໂອ້ ເປັນແນວໃດເຂົາຈັ່ງເມືອ? ເພິ່ນເວົ້າວ່າທຸກຢູ່ນຳເຮົາ. ເຮີ້ຍ ເຮັດສວນມັນສວນຫຍັງທຸກ ເພິ່ນລະຄ້າຂາຍຕະຫຼາດວ່າຊັ້ນ. ຄ້າຂາຍເຄື່ອງສຸກ ເພິ່ນລະບໍ່ທຸກ. ທຸກລະຢ່າເມືອເຮົາ. ຢ່າດຽວເຮົາ. ເອົາກັບເພິ່ນໄດ້ຈັກປີຈັກເດືອນ? 4 ປີ. ປາດໂທ້ ເອົາ 4 ປີ. ເຮົາກໍບໍ່ໄດ້ຊວນເຮັດໄຮ່ເຮັດນາຫຍັງເດ້. ມີແຕ່ຄົວນຳສວນນັ້ນແຫຼະ ສວນກ້ວຍ ສວນໝາກນັດ ສວນອ້ອຍຫັ້ນແຫຼະ ປູກຝັງ. ແຕ່ງຕັ້ງຄະນະ ເຂົ້ານ້ຳຈຳປາລະເຮົາຊື້ກິນ. ແລ້ວອັນເຮັດແນວໃດ ອັນມາມື້ນີ້ເຮັດແນວໃດມາ? ຄົນໃໝ່ເລີຍບໍ່? ມື້ນີ້ນະ. ຍ່າງມາບໍ່ ຂີ່ລົດມາ? ມາ ຍ່າງໄດ໋ ຍາມນີ້ໄປບໍ່ໄດ້ເດ້ ລົດໄດ໋ ໄດ້ຢູ່ລົດຈັກ. ມັນບວກພຽວເຂົ້າ ຖາມເຫັບກໍຮູ້ນະ. ຢູ່ບ້ານໃດກໍ? ບ້ານຫຼວງ ບ້ານຫຼວງ. ຢູ່ກັບຕົວບ້ານຫຼວງຫັ້ນເລີຍ. ບ້ານຫຼວງນີ້ເຂົ້າໄປໃນພຸ້ນເລີຍເນາະ. ເຂົ້າກໍປັບໂລດແຫຼະ. ບ້ານທຳອິດນັ້ນເນາະ ບ້ານຫຼວງເນາະ. ຄັນວ່າລ້ຽວຊ້າຍແລ້ວບ້ານວຽງເນາະ. ກາຍບ້ານວຽງແລ້ວກໍ ໂຮງການກຸ່ມກໍຢູ່ນຳບ້ານຫຼວງຫັ້ນ. ເຮັດແນວໃດມາຊັ້ນນີ້? ຍ່າງມາ? ຍ່າງມາ. ວ້າ ຕຸຍ່າງມາຊິ ອັນ ມາຫາບ່າວຕຽງ ພາໄປຫາຜູ້ສາວນີ້ໄດ໋. ໂອ້ ຍ່າງມາແຕ່ຈັກໂມງ? ຍ່າງແຕ່ 3 ໂມງ ພຸ້ນເດ ຮອດບ້ານຕາດຫັ້ນລະ 8 ໂມງ. ໂອ້ ມາຮອດບ້ານຕາດ 8 ໂມງເຊົ້າ. 5 ຊົ່ວໂມງມາຮອດຫັ້ນເນາະ. ກໍມັນທາງຍາກ. ແລ້ວມາຮອດບ້ານຕາດແລ້ວເຮັດຫຍັງຕໍ່ບັດນີ້? ແລ້ວກໍລົດລູກຫຼານຫັ້ນມາສົ່ງຮອດທາງດຳ. ໂອ້ ມາສົ່ງຮອດທາງດຳ ອັນນັ່ງຖ້າບ່າວຕຽງນີ້ໄດ໋. ຮອດທາງດຳແລ້ວກໍມີລົດລູກຫຼານອີກ ມາສົ່ງອີກ ຕໍ່ທີສາມນີ້ເນາະ. ມາສົ່ງນີ້. ໂອ້ ບໍ່ແມ່ນທຳມະດາເດ້ພີ່ນ້ອງ. ໂອ້ ຍາກເດ້ ທາງ ສ່ຳໃດ ສ່ຳໃດເນາະ. ສ່ຳເສື້ອແດງຫັ້ນບໍ່ ຫຼືນ້ອຍກວ່າເສື້ອແດງ? ຍາມແລງຊິສະດວກ ຍາມແລງ. ຊິເອົາປະມານຈັກປີ? ກະວ່າ ເອົາຄົນນະ ຜູ້ສາວນະ ປະມານຈັກປີ ສະເປັກນະ? ໂອ້ ເອົາກະເຖົ້າຫຼາຍກໍບໍ່ໄດ້ເດ້ ເຮົາປະມານ 50 ນີ້ແຫຼະ. ໄດ້ຢູ່ 18 ໄດ້ບໍ່? ໂອ້ 18 ໃຫ້ຄັກແຫຼະ 18. ເອົາເສຍຂີ້ເນາະ. ຢ່າເຂົາເບົາ 18 ກໍຢ່າເຂົາເບົາ ເນາະ. ແຕ່ວ່າສູງສຸດລະໄດ້ແຕ່ 50 ເນາະ. 50 ລົງ. 50 ລົງມາເນາະ. ເກີນແລ້ວລະເບົາ. ໂອ້ ເອົາເດ້ ຕັກນ້ຳກໍບໍ່ເປັນ ໜຶ້ງໄຟກໍບໍ່ໄດ້ ເຖົ້າແລ້ວ ແຕ່ຄົນເຖົ້າໆເບິ່ງດຽວຍັງບໍ່ເປັນ. ເອົາໄປນີ້ຢາກໃຫ້ເຂົາເຮັດໄປຫຍັງ? ຢາກເອົາໄປເຮັດຫຍັງ? ເຮັດຫຍັງແຫຼະ ເຮັດກິນແລ້ວກໍໜຶ້ງເຂົ້າໃຫ້ກິນ. ເຮັດຫຍັງແດ່ເນາະ? ເຮັດ ນອກຈາກຫັ້ນແລ້ວບໍ່ເຮັດກໍໄດ້ບໍ່? ນາສົມຕົ້ນບໍ່? ກໍເບິ່ງສວນມັນເຮົາແຫຼະ. ໂອ້ ສວນກ້ວຍ ໄປເບິ່ງສວນ ສວນອ້ອຍແຫຼະ. ເອົາໄປເບິ່ງສວນມັນອີກບາດນີ້. ສວນມັນ ສວນ ແນວອື່ນລະບໍ່ເຮັດເນາະ? ບໍ່ ບໍ່ມີແນວເຮັດ. ອັນລູບໆຄຳໆນີ້ບໍ່ໄດ້ເນາະ. ມີແຕ່ລ້ຽງໄກ່ລ້ຽງໄປຫຍັງຂາຍ. ເອົາ ຄັນວ່າຢາກລ້ຽງ ບໍ່ລ້ຽງແລ້ວກໍຢ່າ. ຮະ ໂຫ ອັນລູບໆຄຳໆນີ້ບໍ່ເຮັດກໍໄດ້ເນາະ. ຄະແນນວ່າເອົາໄປແລ້ວໄປເຮັດແຕ່ນາແຕ່ສວນຫັ້ນເນາະ. ເຮັດໄປຫຍັງ? ເຮັດລູບໆຄຳໆກາງຄືນຫັ້ນແຫຼະ. ບໍ່ເຮັດກໍໄດ້ເນາະ. ບໍ່ໄດ້ເດ້. ບໍ່ໄດ້ອີກ ຕົວນັ້ນກໍໄດ້. ບໍ່ໄດ້ເດ້ ຂອງມັນອັນນັ້ນ ຂອງມັນເນາະ. ແບບນອກຈາກຫັ້ນເນາະ ວ່າຊັ້ນຊະເນາະ. ຂອງມັນຕົວນັ້ນ. ຝົນຕົກສ່ຳນີ້ເຈົ້າກໍຍັງຟ້າຝົນມາເນາະ ພໍ່ເຖົ້າເນາະ. ໂອ້ ໃຈ ໃຈເນາະ ຢາກໄດ້ເມຍແຮງ. ຢາກໄດ້ເມຍແຮງ. ຢູ່ຜູ້ດຽວບໍ່ໄດ້ເນາະ ຜູ້ດຽວເນາະ. ບໍ່ໄດ້ ຢູ່ຜູ້ດຽວ. ຢາກໄດ້ເມຍແຮງ. ໂອ້ ເອົາ ແນວໃດກໍຊິພາໄປລະ. ຝົນກໍແຂ້ງ ແກ້ງກໍລອຍ ພີ່ນ້ອງເອີຍ. ບຸກນ້ຳລຸຍຕົມມາ. ເມືອຢູ່ນຳເຮົາໄດ໋. ຍ່າງມານີ້ບໍ່ແມ່ນນ້ອຍໆຊົ່ວໂມງເດ້ 5 ຊົ່ວໂມງພຸ້ນ ຍ່າງມາແຕ່ບ້ານວຽງຫຼວງ. ແຕ່ 3 ໂມງ ອອກແຕ່ 3 ໂມງເຊົ້າ 8 ໂມງ. ມັນທາງຍາກເນາະ ອັນນີ້ຖາມຫົວໜ້າຮິບ. ທາງຕົມປິວເຂົ້ານີ້ກໍມີ. ໂອ້ ເບິ່ງດູນີ້ ຟ້າຝົນກໍໄດ້. ພີ່ນ້ອງຊິໄປເບິ່ງສາຍແນນ ຄັນສາຍແນນໂປ້ງເອົາເລີຍເນາະ ພໍ່ເນາະ. ຄັນສາຍແນນມັນກ່ຽວກັນແລ້ວ ເອົາໂລດນີ້. ເອົາໂລດແລ້ວ. ເອົາ ດຽວຊິພາໄປເດີ. ລູກຫຼານຊິພາໄປ. ແລ້ວນັດມື້ນັດຍາມມັນດຽວລະ ມື້ໃດມາເອົານະ. ອອກພັນສາບໍ່ ຫຼືວ່າກາງພັນສາກໍບໍ່ຄັກໄດ໋ໜ້ອຍ. ແມ່ນໆໆໆ ໂອ້ ສະແດງວ່າໄປນີ້ມີຄວາມຫວັງແລ້ວໄດ໋ນີ້ເນາະ. ເອົ້າ ອັນທີ່ໄປນີ້ເນາະ ມີຄວາມຫວັງແບບຊິເອົາເລີຍໄດ໋ນີ້ເນາະ. ຟັງເວົ້ານີ້ບໍ່ແມ່ນເຮັດຫຼິ້ນໄດ໋. ບໍ່ແຫຼະ ໂທ້ ເຮັດຫຼິ້ນ. ໂອ້ ສະແດງວ່າຈຸດປະສົງນີ້ຢາກເອົາແທ້ໃດ ພີ່ນ້ອງເອີຍ. ເອົາແຫຼະ ເອົາແຫຼະ ບໍ່ໄດ້ຢ່າແຫຼະ ໄປເອົາ. ໂອ້ ເອົາ ວ່າບໍ່ແມ່ນທຳມະດາເດ້ເນາະ ອັນນັ້ນຍ່າງມານີ້ຕັ້ງແຕ່ 3 ໂມງເຊົ້າພຸ້ນເນາະ ພໍ່ເຖົ້າ. 3 ໂມງເຊົ້າ ເພື່ອຢາກມາເບິ່ງໂຕຜູ້ສາວນີ້ເນາະ. ເພິ່ນວ່າມີຜູ້ສາວແລ້ວ ເພິ່ນວ່າຢູ່ຫົວພູກໍມີຈັ່ງ. ໂອ້ ໂອ້ ດຽວນີ້ນະ ຖ້າເຮົາລະໄປສຳພາດຢູ່ບ້ານເມືອງ. ສຳພາດຢູ່ບ້ານເມືອງແລ້ວ ບັດນີ້ລະ ຖ້າເຮົາກໍບໍ່ໄດ້ຮູ້ດອກ ເຂົາເຈົ້າເອີ້ນໃສ່ ໂອ້ຍ ບ່າວຕຽງເອີຍວ່າ ຢາກໄດ້ຜົວເດ້ວ່າ. ຈັກເຂົາເວົ້າຫຍອກ ບໍ່ແລະ. ລາວກໍຫາກະປະຜົວລາວນີ້ປະມານ 3-4 ເດືອນນີ້ນະ ຊ້ຳໆ ຊ້ຳດຽວກັບເຈົ້ານີ້ລະນະ. ຈັກແລ້ວ. ລຸ້ນ ປະມານລຸ້ນອັນປະພ້ອມດຽວເຈົ້ານີ້ແຫຼະ. ເບິ່ງຊົງນີ້ໄດ໋. ເຮົາກໍເດືອນ 4 ນີ້ ເຈົ້າເດືອນ 4 ເນາະ. ເດືອນ 4 ສົງການກໍນີ້ເຮົາປະ. ແລ້ວກໍບໍ່ທັນສົງການຊ້ຳ ປະແລ້ວລະສົງການນະ. ເອົາ ລອງເບິ່ງເນາະ ຄັນວ່າລົມເທື່ອດຽວກະ ໂອ້ ລົມເທື່ອດຽວນີ້ເອົາເລີຍເດ້ນີ້ເນາະ. ເອົາແລ້ວ. ໂອ້ ພີ່ນ້ອງເອີຍ ຄັນວ່າຄລິບບ່າວຕຽງແຕກຮອດຫຼັກລ້ານນີ້ ຖືວ່າ ໂອ້ ຊື້ໝູເຮັດດອງໃຫ້ພໍ່ເຖົ້າເລີຍແຫຼະນີ້ໄດ໋. ຊົງນີ້ໄດ໋. ນັ້ນດີແລ້ວ. ຊ່ວຍເດີເຈົ້າກ່ອນ. ໂຕຢ່າລືມເດ້ ໄປເອົາມັນໄດ້ກັນເຂົ້າບັນນາເທດກ່ອນເດີ. ເອົາ ລອງເບິ່ງ ລອງເບິ່ງ ພີ່ນ້ອງ ວ່າຊິໝານບໍ່. ເນາະ ເຮືອນໂຕແຫຼະ. ເພິ່ນວ່າບ້ານແຫ່ໄດ້ປາໄຂ່ຄັກ. ແມ່ນລະ. ເອົາເມຍໃໝ່ກໍໄດ້ລູກສາມຄົນ ເພິ່ນວ່າ ບໍ່ຕ້ອງທຳໝໍກຳໃຫ້ຍາກ ເພິ່ນວ່າ. ເຂົາມີລູກກໍເອົາຫະ ພໍ່ເຖົ້າ ເຂົາມີລູກຢູ່ກໍເອົາບໍ່? ເອົາແລ້ວ ລູກກໍຢາກເອົາແລ້ວ. ລູກກໍເນາະ ກໍ ອາໄສເຂົາຫັ້ນລ້ຽງເຮົາ ເຮົາເຖົ້າແລ້ວ ອາໄສລູກຫັ້ນລ້ຽງ. ພໍ່ເຖົ້າ ພໍ່ເຖົ້າຢູ່ຜູ້ດຽວເລີຍບໍ່ນີ້? ຜູ້ດຽວນະ. ປາດໂຕ ແລ້ວ ລູກຊາຍກໍເອົາເມຍຢູ່ຕາແຂກພຸ້ນ. ໂອ້ ຫຼານກໍໄປເຮັດການກຸງເທບພຸ້ນ ລະຢູ່ຜູ້ດຽວນີ້. ໂອ້ ມີວຽກແດ່ຢູ່ພຸ້ນນະ. ອັນລາຍຮັບຫຼັກໆເຈົ້າມີຫຍັງແດ່? ເງິນນະ? ມີຫຍັງແດ່? ເຮັດສວນ ເຮັດສວນມັນຕົ້ນເນາະ. ລ້ຽງເປັດລ້ຽງໄກ່. ຄັນວ່າຈັກເຮັດ ເອົາເມຍເມືອລະ ເມຍວ່າບໍ່ເຮັດ ລະກໍບໍ່ເຮັດ. ອໍ ໃສ່ກິນເງິນເດືອນຫັ້ນແຫຼະ. ເງິນເດືອນພຽງຫັ້ນນະ. ຄັນຢາກປູກກໍນະ ຄັນຢາກປູກໄມ້ ໄມ້ຢາງກໍປູກ. ຢາກປູກຢາງກໍປູກໄດ້ ວ່າຊັ້ນຊະເນາະ. ໄດ້ ຄັນວ່າເມື່ອຍເຮັດນຳສວນນັ້ນຢາກ. ໂອ້ ພາລະຍາ. ຢາກສຳພາດນີ້ແລ້ວແຫຼະ ໄປສຳພາດຕອນນັ້ນ ນັດດຽວໄປດູຢູ່ ຫວັງວ່າຈະເຮັດແນວນັ້ນ. ກໍໄດ້ ໄດ້ ໄດ້. ເອົາໄປໄດ້ໄປຫຍັງເລີຍ. ກໍບໍ່ເປັນຫຍັງ ໄປກໍແລ້ວແຕ່ເຮົາໄປເຮັດກ່ອນ. ອັນນັ້ນເຮົາໄດ້ແລ້ວເດ້ ມີຄລິບແລ້ວເດ້ ຕອນນັ້ນໄດ໋. ມີແລ້ວ ຕອນນັ້ນກໍມີແລ້ວ. ນີ້ ບັດໄປຮອດແລ້ວ ຖືກໃຈບໍ່ຖືກໃຈກໍລົມກ່ອນໄດ໋. ລົມແລ້ວ. ອັນມີພຽງນະ ເງິນ ມີເງິນເດືອນອອກບໍ່ນີ້? ເງິນເດືອນອອກບໍ່ນີ້? ບໍ່ແລ້ວ. ຍັງບໍ່ອອກເນາະ. ຢືມມາບໍ່? ບໍ່ໄດ້ຢືມແຫຼະ. ເງິນຂາຍໄກ່. ເງິນ 500,000 ໜຶ່ງ. ໂອ້ ມີເງິນ 500,000 ຕອນນີ້ມານີ້ເນາະ. ໂອ້ ແລ້ວກໍຊື້ຢາໃຫ້ເພິ່ນແສນໜຶ່ງ ແລ້ວກໍລົດແລ່ນໄປແລ່ນມາໄດ້ແສນໜຶ່ງ ຍັງ. ໂອ້ ເຂົາເຈົ້າເອົາຈັ່ງຊີ້ໄດ໋ ຄັນຖືກໃຈນີ້ ບໍ່ມີເງິນຈັກກີບເຂົາກໍເອົາ. ເຂົາເວົ້າແນວນັ້ນໄດ໋. ຄັນຖືກໃຈໄດ໋ ຄະແນນຢ່າຖິ້ມຢ່າປະໄດ໋ ເຂົາເວົ້າແນວນັ້ນໄດ໋. ບໍ່ປະໄດ໋. ຄະແນນວ່າມອຍໃນພິດລົ້ມແຫຼວ ແມ່ຍິງຫັ້ນນະ. ເອົາຜົວໃຫ້ຜົວ ໃຫ້ເຄົາລົບນັບຖືຜົວນຳ. ເຫັນເຮົາເຖົ້າແກ່ແລ້ວ ຢ່າເຮັດໃນເຮັດໂລເລ ຄືເຮົາປະນີ້ບໍ່ໄດ້. ບໍ່ໄດ້ເນາະ. ຢ່າປະນີ້ ຕາມຜິດ. ນະຄິດ ເຈົ້າເວົ້າເອງ ເຈົ້າເຫັນເອງ ນະຄິດລົ້ມແຫຼວໂພດ. ໂອ້ ເອົາ ບໍ່ເວົ້າເຖິງເພິ່ນ ເຮົາເວົ້າເລື່ອງອະນາຄົດເຮົາເນາະ. ເຮົາເວົ້າເລື່ອງອັນ ໄປຫາກິນເຫຼົ້າກິນຢານຳຜູ້ຊາຍນັ້ນຈົນ 11 12 ໂມງຈັ່ງມາ. ເອົາ ກໍບໍ່ໄດ້ ມີໝູ່ສະມາຄົມ ໃຜໄປນະສະມາຄົມກໍຮອດ 4 ໂມງ 5 ໂມງແລ້ວກໍມາ ເນາະ. ໄປກິນກໍກິນໄດ້ເນາະ. ໄດ້ ອັນນີ້ພັດເຮົາກໍບໍ່ໄດ້ຫ້າມນະ ໄປເກີນໂພດ ເທື່ອລະນັດດຽວໄປກິນ. ໂອ້ ນັ້ນນະ ຢາກໄດ້ແບບລັກສະນະແມ່ຢາວແມ່ເຮືອນ ເອົາມາແລ້ວກໍ ໃຫ້ເຄົາລົບນັບຖືເຮົາແລ້ວ ໃຫ້ເຮັດຢູ່ເຮັດກິນເນາະພໍ່ເຖົ້າ. ແບບບໍ່ນັບຖືລູກຜົວເລີຍກໍບໍ່ເປັນ ເຮັດຕາມໃຈກໍບໍ່ໄດ້ເດ້ ຊັ້ນເຮົາກໍບໍ່ຢ່າແລ້ວ. ເອົາ ດຽວເບິ່ງພີ່ນ້ອງ ບາດຜູ້ນີ້ນີ້ຊິໄດ້ໃຈເພິ່ນສ່ຳໃດເອົາ. ຈັ່ງວ່າກໍບໍ່ແມ່ນດອກ ເຮົາຫວງກໍບໍ່ໄດ້ຫວງໃດ ກໍວ່າ ແຕ່ວຽກງານບ້ານໃຫ້ໄດ້ເດີພໍ່ເຖົ້າເດີ ໃຫ້ໄດ້ ໄປກິນແກ້ວໃຫ້ດອງເຮົາແຕ່ງໄປ. ເວົ້າພໍ່ເຖົ້າຫັ້ນນະ ຕ້ອງໄດ້ເດ້ວຽກບ້ານໃດ ໄດ້ ຍາມກາງຄ່ຳກາງຄືນໃຫ້ມັນໄດ້ວຽກໄດ້ເດີ. ໄດ້ ໄດ້ຢູ່ເນາະ. ບໍ່ໄດ້ຕອນນັ້ນເຂົາປະໄດ໋. ເຮົາກໍເຮັດຫຼາຍແລ້ວ ຫ້າເທື່ອກໍຢ່າລະຄືນ. ເຮັດເກີນແລ້ວກໍບໍ່ໄດ້ ເທົ່າລະ. ໂອ້ ເອົາສ່ຳນັ້ນເນາະ ສ່ຳນັ້ນຫ້າ. ໂອ້ ເອົາ ຖ້າເບິ່ງພີ່ນ້ອງເອີຍ ແຕ່ຄັນເອົາແລ້ວນີ້ຊິພາເມືອຢູ່ວຽງຫຼວງເນາະ. ພຸ້ນເດ້ ເມືອຢູ່ພຸ້ນເດ້. ເຮືອນເຮົາເດ້ ດິນດອນຕອນຫຍ້າເຮົາເດ້ ໃຜເບິ່ງ ໄປເບິ່ງເນາະ. ມື້ນີ້ໄປ ດຽວເຮົາຊິໄປດູໂຕກ່ອນ ແລ້ວກະຖ້າວ່າຕົກລົງປົງໃຈ ໂອ້ ມີການສູ່ຄ້ຳສູ່ຂໍແລ້ວກະພຸ້ນແລ້ວ ພີ່ນ້ອງເອີຍ. ຄັນວ່າໄດ້ເມືອສົ່ງກະຕົກແລງ ບໍ່ມີ ພໍໄດ້ມີລົດເມືອສົ່ງບໍ່ ບໍ່ຫຼາຍກະຂີ່ລົດຈັກເມືອໄດ້ກະໄຄເນາະ. ຕົກແລງມັນມີແລ້ວລົດ. ເອົາ ລໍຕິດຕາມເບິ່ງພີ່ນ້ອງວ່າ ດຽວພວກເຮົາຊິໄປດູໂຕຜູ້ສາວໃຫ້ພໍ່ເຖົ້າວຽງບໍ? ແກ້ວຕາ. ພໍ່ເຖົ້າແກ້ວຕາເນາະ. ດຽວໄປດູໂຕຜູ້ສາວພໍ່ເຖົ້າແກ້ວຕາ ແຕ່ຕອນນີ້ດຽວເຮົາກໍຮູ້ຈັກເພິ່ນສ່ຳນີ້ກ່ອນ. ດຽວຈັ່ງໃດເພິ່ນຊິຊື້ຫຍັງໄປຕ້ອນຜູ້ສາວ ກໍລໍຕິດຕາມເບິ່ງໃນ EP ຕໍ່ໄປ. ສຳລັບ EP ນີ້ດຽວບ່າວຕຽງຄຳກັບພໍ່ເຖົ້າແກ້ວຕາຂໍລ່ຳລາໄປສ່ຳນີ້ກ່ອນເນາະ. ພົບກັນໃໝ່ EP ໜ້າ ຕິດຕາມແດ່ເດີ. ໃຜຢາກຮູ້ວ່າພໍ່ເຖົ້າໄດ້ເມຍຫຼືບໍ່ ຕິດຕາມ ກົດຕິດຕາມເລີຍ. ສະບາຍດີ ສະບາຍດີ. ລາ.